ໃນວັນທີ 5 ມີນານີ້ ຢູ່ທີ່ສະໂມສອນຫຼັກ 4 ແຂວງຈຳປາສັກ, ສະຫະພັນແມ່ຍິງແຂວງຈຳປາສັກ ພ້ອມດ້ວຍຮາກຖານສະຫະພັນແມ່ຍິງອ້ອມຂ້າງແຂວງ ໄດ້ຈັດຕັ້ງຂະບວນການອອກແຮງງານ ແລະ ອະນາໄມລວມຢ່າງຄຶກຄື້ນ ເພື່ອຕ້ອນຮັບວັນແມ່ຍິງສາກົນ 8 ມີນາ ປີ 2026 ຄົບຮອບ 116 ປີ. ເຊິ່ງການຈັດກິດຈະກຳຄັ້ງນີ້ແມ່ນອີງຕາມແຈ້ງການຂອງສູນກາງສະຫະພັນແມ່ຍິງລາວ ສະບັບເລກທີ 68/ສສຍລ ລົງວັນທີ 4 ກຸມພາ ປີ 2026 ວ່າດ້ວຍການຈັດຕັ້ງສະເຫຼີມສະຫຼອງວັນທີ 8 ມີນາ ປີ 2026 ຄົບຮອບ 116 ປີ ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ພ້ອມກັນນັ້ນ ຍັງອີງຕາມແຜນກິດຈະກຳສະເຫຼີມສະຫຼອງສະບັບເລກທີ 057/ສຍຂ ລົງວັນທີ 12 ກຸມພາ ປີ 2026 ຂອງແຂວງ, ເຊິ່ງເນັ້ນໜັກໃຫ້ມີການຕິດພັນກັບການຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ ແລະ ການອະນຸລັກສິ່ງແວດລ້ອມໃຫ້ມີຄວາມຍືນຍົງ. ຂະບວນການຄັ້ງນີ້ມີການລະດົມສະມາຊິກແມ່ຍິງຈາກຫຼາຍພາກສ່ວນເຂົ້າຮ່ວມປັດກວາດ, ເກັບມ້ຽນຂີ້ເຫຍື້ອ ແລະ ຈັດລະບຽບພື້ນທີ່ສາທາລະນະຢ່າງເປັນຂະບວນການ, ເຊິ່ງບັນຍາກາດເຕັມໄປດ້ວຍຄວາມຮ່ວມແຮງຮ່ວມໃຈ ແລະ ຄວາມຮັບຜິດຊອບ ທີ່ສະທ້ອນໃຫ້ເຫັນພະລັງຂອງແມ່ຍິງໃນການນຳພາສັງຄົມໄປສູ່ຄວາມສະອາດ ແລະ ໜ້າຢູ່. ການຈັດກິດຈະກຳອອກແຮງງານອະນາໄມລວມ ບໍ່ພຽງແຕ່ເປັນການຕ້ອນຮັບວັນສຳຄັນຂອງແມ່ຍິງໃນທົ່ວໂລກ, ແຕ່ຍັງເປັນການປູກຝັງຈິດສຳນຶກໃຫ້ແມ່ຍິງ ແລະ ປະຊາຊົນເຫັນຄວາມສຳຄັນຂອງການມີສ່ວນຮ່ວມໃນການຮັກສາສິ່ງແວດລ້ອມຢ່າງຍືນຍົງ ແລະ ເປັນຮູບປະທຳຮ່ວມກັນ.